ບັດນີ້ມີຫຍັງເພີ່ມເຕີມແດ່ ສາວໂບດີ? ເບິດແລ້ວ ຕອນນີ້ທາງເຂດນ້ອງເພິ່ນ. ແມ່ນ ເບິດແລ້ວ. ເບິດແລ້ວ. ນຳບ່າວຍາວກໍເບິດແລ້ວ ສົມທົບກັບບ່າວຍາວນຳສອງຄົນ. ອໍ. ສົມທົບກັນ ບ່າວຍາວມີຢູ່ລ້ານຫ້າ ຂ້ອຍມີຢູ່ 2 ລ້ານ 5 ພໍດີ ເຄາະໃສ່ເບິດເລີຍນະ. ພໍດີ ພໍດີໃສ່ກັບນ້ຳໃຫ້ລາວເລີຍເນາະ. ແມ່ນ ບໍ່ໄດ້ໃຊ້ ກ້ຽງກະເຕີດເລີຍ. ໄປຕິດຕາມເບິ່ງນຳກັນ. ແມ່ນ ຕໍ່ໄປກໍຢາກເນາະ ຄືວ່າແລ້ວ ຖ້າມີເງິນມີທຶນກໍຢາກຕໍ່ເຕີມ ຢາກເຮັດເຮືອນໃຫ້ລາວພຸ້ນແຫຼະໃໝ່ຫັ້ນນະ. ຢາກຊິເຮັດ ເພາະວ່າລາວມີເສົາໄມ້ແລ້ວ ບໍ່ຊຽງຄືເຫັນນັ້ນແຫຼະ. ໂອ້ ເນາະ. ແມ່ນ ລາວມີເສົາແລ້ວເກົ້າຕົ້ນ. ອັນນີ້ແຕ່ເປັນຊຸມທີ່ໄມ້ເຂົ້າມາຈັ່ງຊີ້ນີ້ ຄົນໃນບ້ານໃນຫຍັງນີ້ ເພິ່ນຖາມຫຍັງຢູ່ບໍ່ເນາະ? ແຕ່ເກົ່າເພິ່ນຖາມ ແຕ່ເກົ່າ. ຕອນມາໃໝ່ໆນີ້ໄດ໋. ໂດຍ. ເພິ່ນຖາມວ່າແນວໃດກໍ? ເພິ່ນກໍຢ້ານແດ່ ຕອນແບບທາງບ່າວລີ ບໍ່ແມ່ນ ທາງບ່າວຍາວເຂົາເລີຍ ໃນບ້ານເພິ່ນມາບອກວ່າ ຢ້ານແບບຄົນຍົວະໃຫ້ເຂົາພະເຢຊູ ແບບຄົນແປກໜ້າ ແບບບໍ່ເຄີຍຮູ້ຈັກ. ອໍ. ເນາະ ມາກໍພົບເຈີກັນອີກຄືເກົ່າເນາະ ສຳລັບທາງເຮືອນ ທາງຂອງນ້ອງພອນເນາະ ພີ່ນ້ອງເນາະ. ນ້ອງພອນຢູ່ບ້ານກະທຶບນ້ອຍ ຂຶ້ນກັບເມືອງພະລານ ແຂວງສະຫວັນນະເຂດນີ້ແຫຼະ ພີ່ນ້ອງເນາະ. ກໍເດີນທາງມາຮອດປະມານ 4 ໂມງຕອນນີ້ກໍ ພີ່ນ້ອງເນາະ ມາກັບທາງບ່າວບຸນບ້ານປ່າ ແລ້ວກໍທາງລຸງໜວດເນາະ ຊິເດີນທາງຂຶ້ນໄປເຊໂປນ ວຽກງານຢູ່ພຸ້ນອີກຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າ ພີ່ນ້ອງເນາະ. ພາພໍ່ແມ່ພີ່ນ້ອງມາຢູ່ບ້ານກະທຶບນ້ອຍ ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຖືວ່າມາໃນຮອບທີສອງນີ້ເນາະ ພີ່ນ້ອງເນາະ ມາຫາເຂດຂອງທາງນ້ອງພອນເນາະ ກະໄດ້ຍິນວ່າມີຂ່າວດີເລື່ອງນ້ຳໃນແລ້ວ ພີ່ນ້ອງເນາະ. ມາມື້ນັ້ນກະເຫັນທາງນ້ອງລາວຫາບນ້ຳຫາບຫຍັງຢູ່ ພີ່ນ້ອງເອີຍ ຫາບ 10 ຮອບ 20 ຮອບກໍຍັງບໍ່ທັນໄດ້ເຕັມຢູ່ເນາະ ເພາະວ່າຄຸມັນນ້ອຍ ແລ້ວກໍຫາບນະ ພີ່ນ້ອງເນາະ. ກໍເລີຍມີທາງຜູ້ໃຫຍ່ເພິ່ນມອງເຫັນເລື່ອງໃນການໃຊ້ນ້ຳນີ້ແຫຼະ ພີ່ນ້ອງ ຖືວ່າສິ່ງສຳຄັນທີ່ສຸດ. ກໍເລີຍມື້ນີ້ກໍໜ້າຈະມີນ້ຳໃຊ້ແລ້ວບາດນີ້ ພີ່ນ້ອງເນາະ. ຍິນດີກັບສຳລັບທາງນ້ອງພອນເນາະ ພີ່ນ້ອງເນາະ. ຫັນມາເບິ່ງທາງເຮືອນລາວບາດນີ້ ພີ່ນ້ອງເນາະ ຢູ່ນຳກັນນີ້ ປໍ ເກືອບ 10 ຄົນພຸ້ນເດ້ນີ້ ພີ່ນ້ອງເອີຍ. ໂອ້ ໂອ້ຍ ດຽວຈັ່ງເຂົ້າໄປຫາທາງນ້ອງພອນເນາະ. ແມ່ຕູ້ຢູ່ເທິງນີ້ບໍ່? ຕູ້ ຄືວ່າເອົາຫຼານຢູ່ນີ້ ກິນນີ້ບໍ່ໄປທາງໃດລະ? ອັນນີ້ກໍນອນຢູ່ນຳກັນຄົນນ້ອຍເລີຍ ພີ່ນ້ອງເນາະ. ລູກນ້ອຍຂອງທາງອັນນ່າ ນ້ອງຂອງທາງນ້ອງພອນນັ້ນແຫຼະ ທີ່ວ່າຄົນນ້ອຍທີ່ວ່າເປັນແມ່ຮ້າງນັ້ນແຫຼະ ພີ່ນ້ອງ. ເປັນແມ່ຮ້າງເນາະ. ຟ້າຝົນກໍຕົກເລີຍ ພີ່ນ້ອງ ຢ້ານຢູ່ເມືອງພີນພຸ້ນ ອັນນີ້ເບິ່ງນີ້ເນາະ ແຕກຕຸ່ມຕ່ຳຕຸ່ມຕ່ຳຢູ່. ເອົາ ມາເບິ່ງທາງນີ້ກ່ອນເນາະ. ປ້າ ມີແຕ່ໜຸ່ມຊາຍຊະກັນນີ້ ພີ່ນ້ອງເນາະ. ຍອມແລ້ວຂ້ອຍແບບນີ້. ອໍ ມາພົບເຈີກັນຢູ່ພີ້ເນາະ ໄກເທົ່າໃດກໍມາຄືເກົ່າ ພີ່ນ້ອງເອີຍ ຖືວ່າໄກຢູ່ເນາະ. ທາງທີມງານເນາະ ມີຫຍັງນະ? ໂອ້ຍ ເອົາ ມາສະບາຍດີເດີ ທາງທີມງານເຮົາ ເບິດສູ່ຜູ້ສູ່ຄົນເນາະ. ມາແຕ່ເຊົ້າພຸ້ນແຫຼະນີ້ເນາະ. ບໍ່ນະ ກະທ່ຽງ. ທ່ຽງບໍ່? ບ່າຍ 2 ບ່າຍ 3. ໂດຍ ໂດຍ ເຖິງຊ່ວງທ່ຽງເນາະ. ມາກໍຄືວ່າແຫຼະ ພີ່ນ້ອງເນາະ ມີຢູ່ສອງລ້ານເນາະ ຂົວກໍຄ່ອຍໄປຄ່ອຍມາເດ້ເນາະ. ຈັກມັນຊິລົດຍາມໃດ ເພາະວ່າມັນ ຖ້ານ້ຳທະລັກເຂົ້າໄປໃຕ້ເສົາແລ້ວແມ່ນຢ້ານປີ້ນຢູ່. ນີ້ກໍຈະວ່າຊົນຂົວຈັກໜ່ອຍ ລົດບໍ່? ໂອ້ ຍິບໝົດນີ້ເນາະ ແຕກເບິດເລີຍ. ແລະ ເຈາະນ້ຳເຈາະໃນ ເຈາະນ້ຳເຈາະໃນເນາະ ຢູ່ໃນໂຊນສຸດທ້າຍພຸ້ນເດນີ້ເນາະ ໂຮງດິນ. ເຮືອນຊານກໍຄືເຫັນແຫຼະ ພີ່ນ້ອງເນາະ. ຍັງບໍ່ມີ ກໍຢູ່ລາວຍັງວ່າ ມີແລ້ວເສົາເກົ້າຕົ້ນ. ເສົາກໍເສົາລາວລະວ່ານີ້ນະ. ແມ່ນ. ໃຫຍ່ຄັກບໍ່ຊຽງ. ເຮືອນລາວທຳໄດ້ງາມເດ້ນີ້ ເພາະວ່າເສົາລາວໜ້າງາມ. ແມ່ນ. ເສົາໜ້າໃຫຍ່ເນາະ ໜ້າຊາວ. ແມ່ນ. ຮອດບໍ່? ກໍ 18 ກໍ 20 ແລ້ວ ກໍ ເຮົາວ່າ 20 ຄັກດີ ຄັກຢູ່ເນາະ. ນີ້ແຫຼະເສົາລາວ ເສົາໄມ້ຈິກບໍ່ ຫຼືໄມ້ຫຍັງນີ້ບໍ່ລຸງ? ໄມ້ຫຍັງ ຖ້າເຈົ້າຮູ້ກ່ຽວກັບອັນເຮັດເຮືອນຊານແຕ່ເກົ່າ ໄມ້ຈິກບໍ່? ມີໄມ້ຈິກຢູ່ ໄມ້ຈິກກໍມີ ມີໄມ້ແຄນບໍ່? ໄມ້ຈິກ ແມ່ນໄມ້ແຄນບໍ່? ໄມ້ຈິກໄມ້ແຄນນະ. ເອົາເນາະ ແຕ່ວ່າຢ່າຍ່າງແຮງເດ້ພີ່ນ້ອງເອີຍ ອັນນີ້ມັນເປັນເສົາພັງຊື່ນີ້ເນາະ ອັນນີ້ຄວາຍລົ້ມເດ້ນີ້ເນາະ. ເອົາເນາະ ດຽວຈັກໜ້ອຍຈັ່ງເຂົ້າໄປຫາທາງນ້ອງພອນ ຮອບທີສອງເນາະພີ່ນ້ອງເນາະ ໄປຕໍ່ກັນຢູ່ພຸ້ນລະ. ໂອ້ຍເນາະ ໂອ້ ເວລານີ້ເນາະ ຈໍ້ຈີ້ໄວຂະໜາດເດ້. ຟ້າຝົນລົມກໍມາໄດ້ເດ້ບາດນີ້ພຸ້ນ. ໄປໄດ້ ໄປຟ້າໄດ້ ໄດ້ ເລກທະບຽນກໍຮອດບໍ່ເຫັນອັນນີ້ເນາະ. ໂອ້ຍ ເປັນ ແມ່ ເບິດເທົ່ານີ້ ເພິ່ນວ່າອັນນີ້ເນາະ ບໍ່ເຫັນຮອດເລກລົດ ລົດບ້ານເມືອງໝູ່ລະໄມ້ອີ່ຫຼໍເນາະ. ສະບາຍດີເດີ ເນາະ ທາງບໍ່ດີ ໂດຍ ໄປເໜືອບໍ່? ຂຶ້ນເໜືອໄດ້ບໍ່ດີ. ຂໍອະນຸຍາດແດ່ຊັ້ນ ມັນບໍ່ຕິດໄມ ມັນບໍ່ໄດ້ຍິນ. ໂດຍ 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 ໄປນຳກັນສາມຄົນ. ຮຽບຮ້ອຍເນາະ ສາຍເຈາະເຮົາ ຮຽບຮ້ອຍແລ້ວ ແຕ່ຈະ ອັນນ້ອງເພິ່ນເຮັດຫຍັງຊັ້ນນີ້ ພາກັນພັງຫຍັງບໍ່ດີ? ລະຂົ້ວ ລະຮົ້ວ ໂດຍ ໂດຍ ອ້ອມລະຂົ້ວໄວ້ນີ້ແຫຼະ ຢ້ານໝູ ຢ້ານງົວຄວາຍມັນຢຽບຫັ້ນນະ. ຄືອັນເຮັດຫອມແທ້ຊະ ຄືບໍ່ຂະຫຍາຍເອົາເພື່ອປູກຜັກປູກມີ ຈັງຫວະເບົາຍາວເພິ່ນໃຫ້ຂຸດຢູ່ຫັ້ນບໍ່ ຊັ້ນແມ່ນບໍ່? ຫຼືວ່ານ້ອງເພິ່ນມັກແບບນັ້ນບໍ່ ຫຼືຈັ່ງໃດ? ລະຂົ້ວຫັ້ນນະ. ຄັນວ່າຢາກໃຫ້ມັນກວ້າງກໍຂະຫຍາຍອອກມາອີກ ຂະຫຍາຍເນາະ. ບໍ່ໄດ້ປູກຜັກປູກຫຍັງຫັ້ນແຫຼະ. ຄັນວ່າປູກຜັກຫຍ້າກໍເຮັດໝ່ອງໃໝ່ກໍໄດ້ ກໍຊັ້ນກໍໄດ້ ເຮັດຮົ້ວໃໝ່ ຂະຫຍາຍໝ່ອງໃໝ່ເນາະ. ໂດຍ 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 ແຕ່ນ້ຳມັນໃສງາມນີ້ໂລດເດ້ ໃສໄວໆ ຫຍັງວະ. ຄັກອີ່ຫຼີ. ໂອ້ ເຈົ້າຊິເຮັດມາຮອດພີ້ ນ້ອງພອນ ອັນຜູ້ນີ້ນ້ອງຫຍັງຊະນີ້? ນີ້ກໍພອນຄືກັນ ພອນ ຜູ້ນັ້ນລາພອນບໍ່? ຜູ້ນີ້ພອນ ພອນຄຳ ພອນຄຳ. ໂອ້ ແຕ່ວ່າທາງນ້ອງເພິ່ນຜູ້ນີ້ອັນມີລູກແລ້ວເນາະ ແມ່ຮ້າງລາວນະ. ແມ່ນ ແມ່ຮ້າງ ແມ່ຮ້າງ ແມ່ຮ້າງລູກໜຶ່ງ. ໂດຍ ເນາະ ທາງເຮືອນຊານກັນເນາະ ເຕີບຢູ່ ແຕ່ວ່າດີແຕ່ວ່າດິນເນາະ ອັນນີ້ເນາະ ດິນເຂົາເຈົ້າມີ. ໂດຍ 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 ກວ້າງຂວາງຢູ່ ບໍ່ ຮອດນີ້ໄດ້ແດນລາວນະ. ໂອ້ ໄປຮອດໂຄກລຳໄຍພຸ້ນ ໄປຫາພຸ້ນໄດ໋ ໂຕນີ້ບໍ່ແມ່ນ ເຂົ້າໄປໃນພີ້ບໍ່? ແມ່ນ ເຂົ້າໄປໃນພຸ້ນ ສອງພູດ. ອໍ ເຮັດສອງພູດ ອັນນີ້ຕ່າງຫາກ ແຕ່ວ່າກໍກວ້າງເຕີບຢູ່ ຮອດພຸ້ນໄດ໋ ໂຄກລຳໄຍພຸ້ນ. ກວ້າງເຕີບຢູ່. ໂອ້ຍ ຄັກຢູ່ຊະເນາະ ເຮັດເຮືອນເຮັດຊານໄດ້ສະບາຍເນາະ ຫຼັງໜຶ່ງສອງຫຼັງເນາະ ພໍດີ. ໂດຍ ໂດຍ ເອົາເນາະ ຫ້ອງນ້ຳກໍຄືວ່າທາງນັ້ນເນາະ ໂຕນັ້ນລະຫ້ອງນ້ຳແມ່ຕູ້ລາວ ຫ້ອງນ້ຳແມ່ຕູ້ລາວຊື່ໆ ລັດເພິ່ນມາຊ່ອຍ ແລ້ວມັນມີຫຼັງຄາຫຍັງໆ ຂ້າງໃນແຫຼະ. ມື້ນັ້ນລະຂ້ອຍໄປຊື້ຝາກະຈາດມາໃສ່ໃຫ້ລາວ ກໍບໍ່ຍາວມື້ນັ້ນ ໄດ້ຂາດຝາແອ້ມເນາະ. ແມ່ນ ພໍໄດ້ເຂົ້າກ່ອນຫັ້ນນະ ພໍໄດ້ບັນເທົາທຸກກ່ອນ. ໄດ້ຢູ່ສ່ຳນີ້ກະເນາະ ໄດ້ແຫຼະ ໄປເຮົາເຂົ້າຢູ່ປ່າຢູ່. ແມ່ນ ພໍໄດ້ບັງ ແລ້ວກໍພໍໄດ້ເຂົ້າຫັ້ນນະ ຈະໄດ້ ແມ່ນແຫຼະ. ຄັນວ່າຫ້ອງນ້ຳນ້ອງມັນກໍເຮັດຢູ່ພີ້ແຫຼະບັດນີ້ ໂດຍ ຄັນວ່າມີເງິນມີທອງໄປ. ອັນໃຜຊະອັນນີ້? ແມ່ລາວ. ໂອ້ ເອີ້ນລາວມາພີ້ຢູ່ ບໍ່ດີ ອັນແມ່ຕູ້ ແມ່ຕູ້ ແມ່ຕູ້ມາພີ້ແມ່ ມານີ້ດູຫາ ມາຖາມກ່ອນ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ຍ ລູກບໍ່ຄືຫຼານນີ້? ຫຼານລູກ ທາງຜູ້ນີ້ເສື້ອສີຊົມພູນີ້ແຫຼະເນາະ. ແມ່ນ ແມ່ນ. ເອົາເນາະ ເອົາ ຍິນດີນຳແມ່ເດີ ໄດ້ນ້ຳໄດ້ໃນແຫຼະ. ຕັກນ້ຳແລ້ວບັດນີ້. ອໍ ເອົານ້ຳຢູ່ໃສນີ້? ໂອ້ຍ ນ້ຳກິນ ນ້ຳກິນຢູ່ຫ້ວຍພຸ້ນ. ໂອ້ ນີ້ຊິໄປເອົານ້ຳກິນອັນນີ້ເນາະ. ໂດຍ ໂດຍ. ກະຕຸກກະຈົນຂຽວອັນນີ້ເນາະ. ອໍ ຄືວ່າກະຕຸກໃໝ່ ຄືວ່າເຈົ້າຊື້ມາໃຫ້ຢູ່ມື້ນັ້ນບໍ່? ຊື້ໄດ້ແລ້ວ. ມັນເຕັມແລ້ວບໍ່ຕົວນີ້? ເຕັມແລ້ວ. ເອົາອັນໃໝ່ອີກເນາະ. ໄປລະເນາະ ຂະຫຍັນຊ່ອຍໆກັນ. ໂອ້ຍ ຂ້ອຍວ່າເພິ່ນແລ່ນຊັ້ນເນາະ ແລ່ນໃສ່ກະຕຸກ ພີ່ນ້ອງ. ວ່າຊິຖາມລາວຢູ່ວ່າ ເປັນຈັ່ງໃດ ວ່າດີໃຈຢູ່ບໍ່ ລາວບັດໄປແລ້ວເນາະ. ໄປຖາມລາວນຳຫຼັງກໍໄດ້ ລາວບໍ່ຄ່ອຍຮູ້ປານໃດເດ້ ລາວບໍ່ຢາກກວນຫັ້ນນະ. ເອົາຫຼານລາວກໍໄດ້. ເດີໆ ໄປສາວບໍລິ ໄປເບິ່ງພຸ້ນກ່ອນຈັກໜ່ອຍໄປ. ເບິ່ງນ້ຳບໍ່? ນ້ຳກ່ອນ ເທົ່າໃດເຈາະນີ້? 4 ລ້ານ 4 ລ້ານ 4 ລ້ານ ປະມານເງິນບາດເຮົາເທົ່າໃດກໍ ປະມານ 6500 ຂ້ອຍໄລ່ເບິ່ງນະ 6500 ເນາະ. ແມ່ນ. ຖືວ່າໃສຄັກໃດນ້ຳນ້ອງເພິ່ນ. ໂອ້ ໃສໄວດຽວນີ້ເນາະ. ແມ່ນ. ອໍ ຕິ່ງໆເລີຍແຫຼະ. ຈັກແມັດບໍ່ດີ? ຕອນແລກຫັ້ນລາວເຈາະໃຫ້ 30 ແຕ່ຂ້ອຍຂໍລາວເອົາລົງໃຫ້ອີກແດ່ວ່າ ລາວເອົາລົງໃຫ້ອີກ 2 ແມັດ ຢ້ານນ້ຳມັນບໍ່ພໍຫັ້ນນະ. 32 ບາດນີ້ເນາະ. ແມ່ນ 52 ເຜື່ອຍາມແລ້ງກວ່ານີ້ຫັ້ນແຫຼະເນາະ. ແມ່ນ ເຜື່ອຍາມແລ້ງຍາມອັນນັ້ນຫັ້ນແຫຼະ. ຕື່ມກັນ. ໂອ້ຍ ຄັກແລ້ວບາດນີ້ເນາະ ມີນ້ຳມີໃນແລ້ວ ເອົາກະພຸຍມາຕັ້ງຢູ່ນີ້ ອາບນ້ຳຢູ່ນີ້ບາດນີ້. ໂດຍ ໂດຍ. ອາບລົງໄປນີ້ ຫ້ອງນ້ຳບໍ່ມີກໍບໍ່ເປັນຫຍັງ ແກ້ໄຂໄປນີ້ກ່ອນ. ໂດຍ. 4 ລ້ານກໍທຳມະດາເນາະ. ພໍເຈາະຢູ່. ພໍເຈາະຢູ່. ທຳມະດາຢູ່. ພັນ ເພາະວ່າທາງເຂົ້າມານີ້ກໍໄກແຮງເນາະ. ແມ່ນ ອັນຕະລາຍຢູ່ ບ້ານລາວກໍໄກຫັ້ນນະ. ບາດນີ້ມີຫຍັງເພີ່ມເຕີມແດ່ ສາວໂບດີ? ເບິດແລ້ວ. ຕອນນີ້ທາງເຂດນ້ອງເພິ່ນ. ແມ່ນ ເບິດແລ້ວ. ເບິດແລ້ວ. ນຳບ່າວຍາວກໍເບິດແລ້ວ ສົມທົບກັບບ່າວຍາວນຳສອງຄົນ. ອໍ ສົມທົບກັນ ບ່າວຍາວມີຢູ່ລ້ານຫ້າ ຂ້ອຍມີຢູ່ 2 ລ້ານ 5 ພໍດີ ເຄາະໃສ່ເບິດເລີຍນະ. ພໍດີ ພໍດີໃສ່ກັບນ້ຳໃຫ້ລາວເລີຍເນາະ. ແມ່ນ ບໍ່ໄດ້ໃຊ້ ກ້ຽງກະເຕີດເລີຍ. ໂອ້ ເອົາເນາະ ເປັນກຳລັງໃຈຕິດຕາມເບິ່ງນຳກັນ. ແມ່ນ ຕໍ່ໄປກໍຢາກ ເນາະ ຄືວ່າແລ້ວ ຖ້າມີເງິນມີທຶນກໍຢາກຕໍ່ເຕີມ ຢາກເຮັດເຮືອນໃຫ້ລາວພຸ້ນແຫຼະໃໝ່ຫັ້ນນະ. ຢາກຊິເຮັດ ເພາະວ່າລາວມີເສົາໄມ້ແລ້ວ ບໍ່ສຽງຄືເຫັນນັ້ນແຫຼະ. ໂອ້ ເນາະ. ແມ່ນ ລາວມີເສົາແລ້ວເກົ້າຕົ້ນ. ເນັ້ນແຕ່ເປັນພວກໄມ້ເສັ້ນເນາະ. ແມ່ນ ເປັນໄມ້ເສັ້ນ ໄມ້ ຄືໄມ້ຄາງມັນຫັ້ນແຫຼະ ໄມ້ແປ້ນ. ຖ້າມັນໄດ້ກໍສົມທົບກັນເດີ ຖ້າມີຊ່ອຍມາຊ່ອຍກັນແດ່. ໂດຍ ໂດຍ. ເອົາ ຢາກເຮັດໃຫ້ຄືຢ່າງໜ້ອຍກໍຢາກໃຫ້ໄດ້ເຮືອນຄືເຮືອນນ້ອງໄຊນ້ອງນ້ຳນີ້ນະ ເພາະວ່າລາວຄອບຄົວໃຫຍ່ເດ້. ຄອບຄົວໃຫຍ່ນີ້ນະເນາະ. ແມ່ນ ຄອບຄົວໃຫຍ່ ຢາກໃຫ້ໄດ້ຢູ່ນຳກັນ. ຄອບຄົວໃຫຍ່. ເພາະອັນນີ້ແດ່ວ່າ ດຽວຂ້ອຍຊິອອກຂ້າງນອກກ່ອນເດີ. ອໍ ຊິອອກກ່ອນລະບໍ່? ແມ່ນ ຈັກໜ້ອຍຊິເຂົ້າມາຫາໄມ້ອອກໄປ. ໂອເຄຊະເນາະ. ຫາອັນນັ້ນຂ້າງນອກກ່ອນ. ກັບຢູ່ນີ້ມັນສັນຍານໄດ໋ເນາະ. ບໍ່ໄດ້ ບໍ່ໄດ້ ສັນຍານບໍ່ໄດ້ເລີຍ. ຕັດໂລກເລີຍໄດ໋ພີ່ນ້ອງ. ແມ່ນ. ບໍ່ໄດ້ມີເດ້ເຂົ້າມາໃນພີ້ນີ້. ໂດຍ ໂດຍ ຈະຄຸຍກັບນ້ອງເພິ່ນເດີ ບ່າວສຽງເດີ. ໂອເຄ ເອົາເນາະ. ໂດຍ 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 ໂດຍ. ສຳພາດທາງນ້ອງເພິ່ນນຳກັນອີກເທື່ອໜຶ່ງເນາະ. ເດີນທາງປອດໄພເດີ. ໂດຍ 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 ໂດຍ. ເນາະ ຄືກັນເນາະ. ເຈີກັນໃໝ່ ເຈີກັນໃໝ່. ໄປ ດຽວ ໄປ ມາພູດຄຸຍຖາມກັບເຈົ້າຂອງນ້ຳເພິ່ນກ່ອນບັດນີ້ເນາະ ເປັນຈັ່ງໃດພີ່ນ້ອງເນາະ ໄດ້ນ້ຳໃນແຫຼະ ດີອົກດີໃຈບໍ່ເນາະ. ອັນນີ້ກຳລັງເຮັດຮົ້ວເນາະ ອັນນີ້ເຮັດຮົ້ວອ້ອມແອ້ມໄວ້ເພື່ອປ້ອງກັນສັດຫຍັງມາເຮັດຮັກເຮັດຫຍັງເນາະ. ດຽວລໍຖາມທາງນ້ອງພອນເນາະ. ໂອ້ ເນາະ ຟ້າຝົນກໍຕຸ່ມຕ່ຳຕຸ່ມຕ່ຳຢູ່ນີ້. ເອົາ ທາງນ້ອງພອນຮອບທີສອງເນາະ ທີ່ໄດ້ເຂົ້າມາ ແລ້ວກໍພົບເຈີກັນເນາະ ຖືວ່າພີ່ນ້ອງ FC ແລ້ວກໍພົບເຈີນຳກັນຄັ້ງແລກ ຫຼືວ່າຄັ້ງທີສອງອີກເນາະ. ອ້າຍຂໍອະນຸຍາດໜີບໄມແດ່. ເມື່ອຍບໍ່ນ້ອງ? ທຳມະດາ. ບໍ່ໄດ້ເມື່ອຍບໍ່? ໂດຍ. ອັນກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເນາະ ເອົາ ຍິນດີນຳເດີ ກ່ອນອື່ນເດີ ອັນ ໂດຍ ທາງນ້ຳເນາະ. ເພິ່ນເຈາະໄດ້ຈັກມື້ກ່ອນນີ້ນະ? ມື້ໜຶ່ງກັບ ບໍ່ແມ່ນ ເພິ່ນເຈາະປະມານແຕ່ 10 ໂມງ 8 ໂມງແລງນັ້ນແລ້ວ. ມື້ວານນີ້ບໍ່? ໂດຍ. ແລ້ວກະອັນແລ້ວນີ້ຈັກໂມງຊະນີ້ເນາະ? ເພິ່ນເຈາະແລ້ວ 8 ໂມງ ແຕ່ຕອນເຊົ້າແລ້ວເພິ່ນໃສ່ທໍ່. ກໍຖືວ່າໄວຢູ່ເນາະ. ໂດຍ. ສະແດງວ່າສາຍເຈາະເພິ່ນນີ້ນອນຢູ່ເຮືອນເຈົ້າເລີຍບໍ່ມື້ຄືນນີ້? ໂດຍ. ໂອເຄ ໂອເຄ ເອົາ ເຫັນທາງທີມງານເຂົ້າມາຊິຫຼາຍຄົນຊິນີ້ຕົກໃຈຢູ່ບໍ່ເນາະ? ແບບເຄີຍເຫັນທຳມະດາ ແບບລາວມາກັບຕຸກອ້າຍ ແບບມາເລື້ອຍໆ ມາເລື້ອຍ ໆ ທຳມະດາ. ໂດຍ. ອໍ ຢ້ານວ່າເຫັນຫຼາຍໂລດ ຢ້ານວ່າຕົກໃຈຫັ້ນເນາະ. ແບບຕອນອ້າຍມາແລກໆຄົນດຽວຕົກໃຈ. ຕອນທີ່ອ້າຍມາຄົນດຽວນັ້ນຕົກໃຈແມ່ນບໍ່? ໂດຍ. ເອົ້າ ບັດມາໜ້ອຍຄົນບັດຕົກໃຈ ບັດມາຄົນດຽວບັດບໍ່ຢ້ານເນາະ ບໍ່ຕົກໃຈ. ປ້າ ມີຫຍັງນີ້ຄືດັງຄັກແທ້ນີ້ເນາະ ຂີ້ງູມາພີ້ເດ້ນີ້. ຝົນຊິຕົກ. ແລ້ວລະບໍ່ອັນສວນເຈົ້າ? ຍັງ. ຍັງຢູ່ບໍ່? ໂດຍ. ຊິໄດ້ອ້ອມຮົ້ວມາໃຫ້ງົວເຂົ້າ. ໂດຍ. ເອົາເນາະ ອັນ ຝັນດີບໍ່ນ້ອງມື້ຄືນນີ້? ນອນບໍ່ໄດ້ຝັນອີ່ຫຍັງ. ຮະ? ບໍ່ໄດ້ຝັນອີ່ຫຍັງ. ຢ້ານວ່າຝັນດີເນາະ ບໍ່ໄດ້ຝັນຫຍັງເລີຍ. ໂດຍ. ເນາະ. ອັນທາງພໍ່ເຈົ້າໄດ້ສາ ເພິ່ນໄປເຮັດວຽກຫຍັງສາມື້ນີ້ເນາະ? ເພິ່ນໄປໄຮ່ເຄຍຫຍ້າ. ໂດຍ ດຽວອັນ ມາພີ້ກໍໄດ້ ເອົາມາ ດຽວບໍ່ເຊີງຊື້ນົມມາຝາກ ແລ້ວຈະຍ່າງໄປເລາະເບິ່ງນ້ຳນຳກັນອີກເນາະ. ໂດຍ. ອັນນ່າ ອັນໄກບໍ່ ໝ່ອງອັນເຂົາເຈົ້າອັນໄປຕັກນ້ຳກິນ? ໄກທຳມະດາ ໄປໄດ້. ມັນເປັນນ້ຳຫຍັງກໍນ້ອງຢູ່ຫັ້ນນະ? ນ້ຳສາງ. ກິນເບິດໝູ່ບ້ານບໍ່ຢູ່ຫັ້ນນະ? ໂດຍ. ໂອ້ ນ້ຳສາງກິນເບິດໝູ່ບ້ານເນາະ. ຄ້າຍໆຄືແບບອັນຢູ່ອຸໂມງຢູ່ນີ້ບໍ່? ໂດຍ ແຕ່ວ່ານ້ຳ ຈະເປັນຄືແບບນ້ຳສາງໃຫຍ່. ເຂົາເຈົ້າເຮັດຫຼັງຄານຳຢູ່ບໍ່ນ້ອງ? ບໍ່ມີ. ເອົາປ່ອຍແບບໂລ່ງທຳມະຊາດເລີຍຊັ້ນບໍ່? ໂດຍ ເຂົາຈະເຮັດຮົ້ວຊື່. ໂດຍ ເອົາ ບໍ່ເປັນຫຍັງສາ ດຽວອອກແລ້ວບໍ່ນ້ອງ? ໂດຍ. ອໍ ເອົາ ໂອເຄເນາະ ເພາະວ່າຢູ່ໃນບ້ານນີ້ສັນຍານບໍ່ມີເນາະ ອອກໄປໂຫຼດຄລິບກ່ອນພີ່ນ້ອງເອີຍ ເພື່ອນີ້ແຫຼະເນາະ ໃຫ້ພີ່ນ້ອງຕິດຕາມ. ຈົບຈາກນີ້ກໍຊິອອກໄປຂ້າງນອກກໍໄດ້ ໄປເຈີກັນເນາະ. ໂອ້ ອ່ະ ມາເອົາອັນນີ້ກ່ອນກໍໄດ້. ໃສ່ເນາະ ຊິຊື້ຫຍັງໄດ້ມາໃຫ້ນ້ອງເພິ່ນ ພີ່ນ້ອງເອີຍ ມີແຕ່ນົມນີ້ແຫຼະ ເພາະວ່າຫຼາຍທີມງານເຮົາກໍຊື້ນັ້ນມາຝາກນຳແດ່ເນາະ. ອ່ະ ນ້ອງ ອ່ະ ຂອບໃຈ ກິນນົມບຳລຸງເນາະ. ແບ່ງກັບນ້ອງເຈົ້າຫັ້ນແຫຼະເນາະ. ເຈົ້າກໍຍັງນອນຢູ່ເຮືອນແມ່ຕູ້ຄືເກົ່າຢູ່ບໍ່? ໂດຍ. ອໍ ມື້ຄືນນີ້ນ້ອງກໍໄປນອນຢູ່ພຸ້ນນຳ. ບໍ່? ໂດຍ ແບບແຂກນອນເຮືອນແລ້ວບໍ່ມີບ່ອນນອນ. ປ້າ ຫາບນ້ຳຍັງລູກຮຽນນ້ອງເຈົ້າບໍ່ນັ້ນນະ? ໂດຍ. ລາວຊື່ຫຍັງອັນນັ້ນນະ? ຊື່ແຖວ. ຊື່ແຖວ. ໂດຍ. ນາງແຖວເນາະ. ໂດຍ. ຄືເກັ່ງແທ້ນີ້ເນາະ ລາວເຂົ້າໂຮງຮຽນຢູ່ບໍ່? ໂດຍ ເຂົ້າໂຮງຮຽນຫ້ອງ ປ.4. ປ.4. ໂດຍ. ອັນນ້ຳທີ່ວ່າໄປຕັກ ອັນເຈົ້າເວົ້າຫັ້ນບໍ່ນີ້ນະ? ໂດຍ. ໂອ້ ຍັງໃສ່ກະຕຸກແບບນີ້ຢູ່ນີ້ເນາະ. ໂດຍ. ອັນນ້ຳແບບເຂົາເຈົ້າອັນມາຂາຍແບບນ້ຳອະນາໄມຊິບໍ່ໄດ້ມີບໍ່ໝູ່ບ້ານ? ບໍ່ມີ ແບບເພິ່ນບໍ່ໄດ້ມາຂາຍ ມາຂາຍກໍບໍ່ໄດ້ຊື້ດອກ. ຄັນຊິເວົ້າກໍຢູ່ໃນຕົວເມືອງຊົນນະບົດນີ້ ເພິ່ນເຂົ້າມາບໍ່ເຖິງເນາະ. ໂດຍ. ໂອ້ ຄັນມີໂຮງງານຫຍັງຢູ່ນີ້ນີ້ສະບາຍເດ້ນີ້ເນາະ. ເພາະວ່າໝູ່ບ້ານກໍໃຫຍ່ຢູ່ພີ່ນ້ອງເອີຍ. ໂອ້ຍເນາະ ເອົາ ສົງຊິເມື່ອຍແຮງທາງນ້ອງເພິ່ນກໍພີ່ນ້ອງເນາະ. ດີໃຈຢູ່ບໍ່ເນາະ? ໂດຍ ດີໃຈ. ອັນນີ້ເນາະ ມີນ້ຳນີ້ກໍຈະສຳຄັນທີ່ສຸດເດ້ບາດນີ້ເນາະ. ໂດຍ. ອາບນ້ຳອາບໃນຢູ່ນີ້ ສູບໃສ່ກະຖັງນີ້ ສະດວກສະບາຍ. ບາດນີ້ອັນຫ້ອງນ້ຳເດ້ຊະ ທີ່ຜ່ານມາຢູ່ໃສນີ້? ຢູ່ປ່າ. ແຕ່ວ່າຄືອັນນີ້ເຮົາໃຊ້ສຸກເສີນຢູ່ເຮືອນແມ່ຕູ້ນີ້ເນາະ. ໂດຍ. ແບບເຮືອນແມ່ເພິ່ນບໍ່ໄດ້ໃຊ້ພ້ອມກັນ. ກໍຕ້ອງ ແມ່ຊຸມເຈົ້າກໍຕ້ອງຢູ່ແລ້ວເນາະ. ໂດຍ. ແຍກຕ່າງເນາະ. ໂດຍ. ເພາະວ່າຄອບຄົວບໍ່ແມ່ນຄອບຄົວໃຫຍ່. ມີແຕ່ກົກພ້າວເນາະ ໝູ່ບ້ານເຈົ້າເນາະ ກົກພ້າວສູງໆ. ໂດຍ. ກົກພ້າວສູງໆ. ອັນນ່າ ທາງອັນນ້ອງເຈົ້າກໍຍັງນອນຢູ່ໂຊນຝັ່ງນັ້ນອີກຄືເກົ່າເນາະ. ໂດຍ. ກັບລູກນ້ອຍລາວຫັ້ນເດ້ເນາະ. ໂດຍ. ອັນຄືຊຸມທີ່ມາເຂົ້າມາຈັ່ງຊີ້ນີ້ ຄົນໃນບ້ານໃນຫຍັງນີ້ ເພິ່ນຖາມຫຍັງຢູ່ບໍ່ເນາະ? ແຕ່ເກົ່າເພິ່ນຖາມ ແຕ່ເກົ່າ ຕອນມາໃໝ່ໆນີ້ໄດ໋. ໂດຍ. ເພິ່ນຖາມວ່າແນວໃດກໍ? ເພິ່ນກໍຢ້ານແດ່ ຕອນແບບທາງບ່າວລີ ບໍ່ແມ່ນ ທາງບ່າວຍາວເຂົາເລີຍ ໃນບ້ານເພິ່ນມາບອກວ່າ ຢ້ານແບບຄົນຍົວະໃຫ້ເຂົາພະເຢຊູ ແບບຄົນແປກໜ້າ ແບບບໍ່ເຄີຍຮູ້ຈັກ. ອໍ ຄັນຊິເວົ້າກໍບໍ່ເຄີຍເຂົ້າມານີ້ ກໍຢ້ານວ່າແນວມັນບໍ່ດີບໍ່ງາມຫັ້ນແຫຼະເນາະ. ໂດຍ. ແຕ່ວ່າທາງທີມງານເນາະ ອ້າຍນະເພິ່ນໄປແຈ້ງບອກນາຍບ້ານແລ້ວເນາະ. ໂດຍ. ໂອເຄເນາະ ກໍຊິບໍ່ມີບັນຫາແລ້ວ ເພາະວ່າເພິ່ນກໍຕິດຕາມທີມງານອ້າຍເບິດຫັ້ນແຫຼະເນາະ ຢູ່ໃສກະ ເພາະວ່າຖ້າເຂົ້າໄປໝູ່ບ້ານໃດນີ້ແມ່ນສະເທືອນແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າມັນຫຼາຍເນາະ. ເອົາ ດີແລ້ວກໍບໍ່ຕິພີ່ນ້ອງເນາະ ເພາະວ່າໃນຄວາມເປັນຫ່ວງເປັນໃຍລູກບ້ານເນາະ ທາງໃນບ້ານກະ ດີແລ້ວ ດີແລ້ວ ມີຫຍັງກໍເບິ່ງແຍງ ປຶກສາກັນ. ໂອ້ ເນາະ ໃຊ້ຍ່າງໄປເບິ່ງນ້ຳໃນກ່ອນອີກໜ້ອຍກ່ອນ ກິນນີ້ບໍ່ດີ ສູບໃຫ້ເບິ່ງຢູ່ກິນນີ້. ໂອ້ຍເນາະ ໄດ້ນ້ຳໃໝ່ ນຶກວ່າຝັນດີ ນຶກວ່າພໍໄດ້ເລກແດ່ ຊື້ເລກມື້ແລງນີ້. ໂອ້ ຝາຫຼັງ ຝາຫຼັງ ເອົາກະຖັງມາໃສ່ບາດນີ້ນ້ອງເດີ. ໂດຍ. ເອົາກະຖັງມາວາງໃສ່ນີ້ກະສູບບາດນີ້. ອັນລົງໄປນີ້ມັນເປັນນາເຂົາເຈົ້າບໍ່ ຊະລົງໄປນີ້? ໂດຍ ນາ. ໂອ້ ທົ່ງໄຮ່ທົ່ງນາບໍ່ເປັນຫຍັງດອກເນາະ ສູບລົງໄປນີ້ເນາະ. ໃຊ້ຄຸບໍ່? ບໍ່ ບໍ່ແລ້ວຈັ່ງໃສ່ກໍໄດ້ ອ້າຍເວົ້າຊື່ໆດອກ. ບັດເຈົ້າອັນໃຊ້ງານ ຫຼືວ່າອາບພຸ້ນຫັ້ນນະ. ອັນໃດກໍ ວ່າກິນກໍໄດ້. ແບບນ້ຳໃສ. ກິນເນາະ ຄັນວ່າລູກນະ ຄັນວ່າຢາກອັນນັ້ນນີ້ກໍຕົ້ມເອົາເນາະ. ໂດຍ. ເອົາ ຕອນນີ້ກະດີໃຈນຳພີ່ນ້ອງເນາະ ໄດ້ນ້ຳໄດ້ໃນແຫຼະເນາະ. ເອົາ ຕາມນັ້ນເດີສະນ້ອງເດີ. ໂດຍ. ດຽວເຂົ້າໄປຫາທາງທີມງານອີກເນາະ ດຽວອ້າຍຊິໄດ້ຈົບຄລິບລາພີ່ລານ້ອງກ່ອນເນາະ ເພາະວ່າມັນກະຊິຄ່ຳ ພີ່ນ້ອງເພິ່ນຊິເດີນທາງກັນຊິໂດນແດ່ ດຽວຈັ່ງເຂົ້າໄປຫາທາງໝູ່ບຸນເພິ່ນເດີ. ໂດຍ. ດຽວ ເອົາເນາະ ຂອບມຸກຂອບໃຈຫຼາຍໆນ້ອງເດີ. ໂດຍ. ສະບາຍດີເດີ. ເອົາ ຍິນດີນຳອີກເທື່ອໜຶ່ງເນາະ. ໂດຍ. ເອົາ ໄປສຽງຂໍໄມແດ່. ໂອເຄ ເອົາ ອັນນີ້ ເອົາອັນນັ້ນໄປໄວ້ກ່ອນກໍໄດ້ເນາະ. ເບິດມື້ໄດ໋ມື້ນີ້ເນາະ ກິນເຂົ້າແດ່ເດີ ລົ້ມໄດ໋ຫະ. ເອີ ກິນເຂົ້າໄດ໋ຫະ ມາຫຍັງນະ? ປີ້ງໄງ. ເອົາ ຕັບໄກ່. ອໍ ໂອ້ ແຊບໄດ໋ ຕອນແລງເລີຍເດ້ຫະເນາະ. ແມ່ນ. ໂດຍ ອັນທາງບໍ່ໄລ່ຂອງຝາກເນາະ. ໂດຍ. ຈຸໄຟຂຶ້ນລະອຸ່ນເນາະ ໜຶ້ງເຂົ້າ. ໂອ້ຍ ກິນເຂົ້າ ເຂົ້າໜຶ້ງມາຮ້ອນໆ ແຊບໄດ໋ເນາະ. ແຊບ. ໂດຍ ເຮັດໄຟໄໝ້ ເຮັດໄຟໄໝ້ນຳບໍ່? ເອີ ໄຟໄໝ້ແນ່ເນາະ. ໂອເຄຊະເນາະ ເອົາ ໄປເຮົາເນາະ. ໂດຍ ຕາມນັ້ນແລ້ວບັດນີ້ ເດີນທາງກ່ອນ. ເອົາ ກະປະມານນີ້ແຫຼະພີ່ນ້ອງເນາະ ເພາະວ່າເຮົາເຂົ້າມາຢ້ຽມມາຢາມ ຖືວ່າຄັ້ງທີສອງແລ້ວເນາະ. ແຕ່ວ່າຖ້າມີເພີ່ມເຕີມ ມີຂ່າວດີ ແລະ ພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ອາດຈະໃຫ້ຄວາມສົນໃຈ ແລ້ວກໍຕິດຕາມເບິ່ງອີກທາງຄອບຄົວເພິ່ນເນາະ. ອັນນີ້ກໍຄືເວົ້າແຫຼະພີ່ນ້ອງເນາະ ກະຕິດຕາມເບິ່ງນຳກັນເນາະ ກໍຂຶ້ນຢູ່ກັບໃນການບຸນວາສະໜານຳ ແລ້ວກະທາງທີມງານເຮົານຳແດ່ເນາະ. ຖ້າທີມງານເຮົາບໍ່ເຂົ້າມາຖ່າຍທຳຄວາມຂະຫຍັນຈັ່ງຊີ້ ກະມຸມມອງທີ່ຜູ້ໃຫຍ່ເພິ່ນຈະຊົດຊ່ອຍ ມັນກະເປັນໄປໄດ້ຍາກເນາະພີ່ນ້ອງເນາະ. ເພາະສະນັ້ນກະຂຶ້ນກັບໃນການແຜ່ມຸມມອງຄືກັນເນາະພີ່ນ້ອງເນາະ. ອໍ ຕຸ່ມຕ່ຳ ຕຸ່ມຕ່ຳ ມີຊ່ວງຊິຕົກແຮງຢູ່ເມືອງພີນພຸ້ນພີ່ນ້ອງເນາະ. ໂອ້ ຫຼັງມາແຕ່ທາງນັ້ນເນາະ ມາແຕ່ທາງບ້ານໜອງພາພີ່ນ້ອງເນາະ. ຄັນເວົ້າແລ້ວກະທາງນ້ອງພາເນາະພີ່ນ້ອງ ກໍບໍ່ໄດ້ເຂົ້າໄປຢ້ຽມໄປຢາມນານແລ້ວເນາະ. ແຕ່ວ່າລ່າສຸດນີ້ ມື້ວານມື້ກ່ອນນີ້ ທາງພໍ່ນ້ອງພານີ້ໄດ້ອັດສຽງມາເນາະ ວ່າເປັນຈັ່ງໃດເດ້ວ່າຊັ້ນເນາະ. ພໍ່ຊຽງກໍໄດ້ວ່າຢູ່ດີມີແຮງຢູ່ ເປັນບາງຊ່ວງເນາະ. ເພິ່ນວ່າທາງອີ່ຫຼ້ານ້ອງພານີ້ກໍແຂງແຮງ ຊ່ວຍຕົວຕົນຕົວເອງໄດ້ແລ້ວວ່າຊັ້ນເນາະ. ແຕ່ວ່າຜູ້ເປັນພໍ່ນີ້ວ່າຊັ້ນ ທາງພໍ່ນ້ອງພາບາດເຈັບຕົນກໍໂຕພີ່ນ້ອງເນາະ. ຕອນນີ້ຄືວ່າໄປຮັກສາປິ່ນປົວຢູ່ບ້ານລາວພຸ້ນແຫຼະພີ່ນ້ອງເນາະ ຢູ່ສາລະວັນພຸ້ນພີ່ນ້ອງເອີຍເນາະ. ອາດຈະເປັນຈັ່ງໃດພີ່ນ້ອງເອີຍ ໂອ້ຍເນາະ ລູກເຊົາບັດພໍ່ເປັນວ່າຊັ້ນ. ເອົາເນາະ ຈັ່ງໃດກໍຂໍໃຫ້ຫາຍໄວໆເດີເນາະ. ຢູ່ໃສກໍມໍລະສຸມພີ່ນ້ອງເນາະ ຄືທາງໝູ່ຊຽງຕອນນີ້ກໍຄອບຄົວເນາະ ແຕ່ວ່າກໍດີຂຶ້ນຕາມລຳດັບແລ້ວເນາະ. ແຕ່ວ່າເຮົາກໍເປັນກຳລັງໃຈໃຫ້ຄືກັນນັ້ນແຫຼະພີ່ນ້ອງເນາະ. ໄປເນາະ ຄລິບນີ້ກໍຊິໄດ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ດຽວພົບພໍ້ພົບເຈີກັນຢູ່ພຸ້ນແຫຼະພີ່ນ້ອງເນາະ ເມືອງເຊໂປນເນາະ. ຝາກພໍ່ແມ່ພີ່ນ້ອງຕິດຕາມຕິດໆ ແລ້ວກໍເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ເນື້ອຫາຈັ່ງໃດກໍຈັ່ງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ມື້ນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.